ແຕ່ລະປີພີ່ນ້ອງເອີຍ ເກີດຄູ່ປີ ເຫັດເຜາະຢູ່ໃນສວນນີ້ພີ່ນ້ອງ. ຫາກແຕ່ວ່າເຫັດນີ້ ໃນສວນເຮົາມັນບໍ່ແມ່ນເຫັດເຜາະໜັງນະພີ່ນ້ອງ ມັນເປັນເຫັດເຜາະຝ້າຍ ເຮົາກໍບໍ່ໄດ້ຄ່ອຍກິນປານໃດເນາະ. ຫາກແຕ່ວ່າເກີດຫຼາຍຢູ່ເດ້ ຫາກເຮົາຫາບໍ່ເກັ່ງພີ່ນ້ອງ. ບາງເທື່อย่างສັບຫຸ່ນນີ້ບ່ອນນີ້ ນີ້ໆ ພີ່ນ້ອງນີ້ ເຮົາຍ່າງເລາະສັບຫຸ່ນແຖວສວນນີ້ກະ ບາງເທື່ອເພິ່ນພົ່ນຂຶ້ນມາແບບນີ້ເນາະ ນີ້ ແບບນີ້ ຈັ່ງເຫັນນີ້. ເຮົາກະຕາບໍ່ດີແດ່ ບໍ່ອຶດພີ່ນ້ອງເອີຍ ຢູ່ສວນ ມັນຫາກເຮົາບໍ່ຖະໜັດຫາເຫັດເຜາະນີ້ປານໃດ. ນີ້ ເຫັນບໍ່ນີ້ ເຫັນໄດ້ແບບນີ້ຫັ້ນນະ ນີ້ ເຫັດເຜາະ ນີ້ພີ່ນ້ອງ ນີ້ ມັນເປັນເຫັດເຜາະຝ້າຍເດີພີ່ນ້ອງເດີ ມັນບໍ່ແມ່ນເຫັດເຜາະໜັງ ຢູ່ໃນສວນນີ້ ນີ້ ສາມດອກ ຍ່າງໄປນຳອັນນີ້ເດີພີ່ນ້ອງ ເຂຍນີ້ເດ້ ນີ້ ໂຕນີ້ເນົ່າແລ້ວບໍ່ໂຕນີ້ ນີ້ເນົ່າແລ້ວ ນີ້ໂຕນີ້ຍັງອ່ອນໆ ນີ້ພີ່ນ້ອງ ແກ່ຄືກັນໂຕນີ້ ແກ່ແລ້ວພີ່ນ້ອງເອີຍນະ ເປັນເຫັດເຜາະໜັງ ເຫັດເຜາະຝ້າຍ ບໍ່ແມ່ນເຫັດເຜາະນັ້ນ ຢູ່ໃນສວນນີ້ແຫຼະນີ້ ເລາະສັບຫຸ່ນພີ່ນ້ອງເອີຍ ຢູ່ຮົ້ວຢູ່ສວນຄືເກົ່າຫັ້ນນະ ຜູ້ຫຸ່ນນະ ຂຶ້ນເຕັມໝົດເລີຍ. ເລາະສຽມສັບຈອກໆ ແຈກໆ ຕາມນີ້ແຫຼະພີ່ນ້ອງ ບັນຍາກາດຢູ່ຮົ້ວຢູ່ສວນນີ້ ວັນເສົາວັນທິດ ໝົດເວລາໄປການ ພັກການ ຝາກກົດຕິດຕາມໃຫ້ເດີພີ່ນ້ອງເອີຍ. ພຸ້ນເດ້ ສວນເຮົາກໍໄດ້ ທາງກໍຍ່າງຢູ່ເປັນຮ່ອມ ລົດທ່ຽວແດ່ ຄົນຍ່າງແດ່ພີ່ນ້ອງ. ຫຸ່ນຢູ່ບໍ່ນີ້ ຫຼາຍແທ້ໆ ນີ້ ເວລາເຮົາຖາງແລ້ວກໍຄືວ່າບໍ່ຈະຂຶ້ນພີ່ນ້ອງ ຕອນຖາງຫັ້ນ ຕາຍແລ້ວວ່າ ບັດແລ້ວລະຝົນບາດນີ້ ຝົນໂຮຍລົງໃສ່ຫັ້ນນະ ຂຶ້ນງາມປານຫຍັງ ສ່ຳໄປຕ້ອນໃຫ້ເພິ່ນ ສ່ຳໃສ່ປຸຍພີ່ນ້ອງ ນີ້ ທາງລົງສວນ ຊິພາພີ່ນ້ອງເບິ່ງເຫັດເຜາະພ້ອມ ຍ່າງ ເຫັນບໍ່ ມີແຕ່ເພິ່ນແຕກບໍ່ໄດ້ ເຮົາຈັ່ງເຫັນນີ້ ນຳແຈຮົ້ວນີ້ແຫຼະ ແຕ່ເກົ່າກໍເຫັດປວກອອກຢູ່ນີ້ ເຫັດປວກເຫັດໂຄນພີ່ນ້ອງເອີຍ. ແຕ່ວ່າສວນເຮົາມັນຢູ່ບ້ານເຂົາເຈົ້າພີ້ ຫ່າງຈາກເຮືອນເຮົາມາກໍ 3 ຫຼັກ 4 ຫຼັກ ແຕ່ວ່າເຫັດອອກຢູ່ເຂດນີ້ແມ່ນເຮົາບໍ່ທັນເພິ່ນແຫຼະ ເພາະວ່າເພິ່ນຢູ່ໃກ້ ບ້ານເຂົາເຈົ້າຢູ່ໃນເທິງນີ້ ບ້ານເຂົາເຈົ້າຢູ່ເທິງນີ້ປະມານຫວ່າງ 200 ແມັດ 300 ແມັດນີ້ພີ່ນ້ອງ ແຕ່ວ່າເຂົາເຈົ້າກໍມາຫັກກ້ານເອົາ ບໍ່ທັນເພິ່ນ ເຫຼືອເພິ່ນເກັບ ເຫຼືອເພິ່ນບໍ່ເຫັນຮຸ່ງ ເຮົາຈັ່ງໄດ້ກິນ ແຕ່ວ່າຊິຖ້າເຮົາໄດ້ຫຼາຍອີ່ຫຼີ ໂອ້ຍ ເປັນໄປບໍ່ໄດ້ພີ່ນ້ອງເອີຍ. ເຂົາເຈົ້າມາແຕ່ 2 ໂມງ 3 ໂມງພຸ້ນ ບໍ່ທັນເພິ່ນ ເຫັດກໍໄດ້ ເພິ່ນຈົ່ງໄວ້ໃຫ້ກໍຈຶ່ງໄດ້ກິນ. ເລາະສັບຫຸ່ນ ມື້ນີ້ມື້ຢຸດການ ຖຽງເຮົາເຮືອນຊານພີ່ນ້ອງ ໃຫ້ພີ່ນ້ອງເບິ່ງເຮືອນກ່ອນນີ້ ໃຫ້ພີ່ນ້ອງເບິ່ງເຮືອນເບິ່ງຊານກ່ອນ. ຍ່າງມາເຮືອນ ມາຮອດກໍໜໍ່ໄມ້ ກໍຢາກໃຫ້ພີ່ນ້ອງເບິ່ງກໍໜໍ່ໄມ້ເຮົານະ ຫຼາຍໆ ພີ່ນ້ອງເອີຍ ຂຶ້ນຍອດຂຶ້ນຫ້ຽວກໍມີພຸ້ນເດ້ ໜໍ່ໄມ້ຮະ ນີ້ ປາມັນຂຶ້ນກໍ ຂຶ້ນຫ້ຽວ ພໍຍາມເດືອນ 11 12 ພວກເຮົານີ້ມີໄມ້ອັນນີ້ພີ່ນ້ອງ ເອົາໄມ້ເຮັດຫາງເຟືອງ ເຮັດຮາວຫາງເຟືອງ ໄມ້ນີ້ກໍບໍ່ອຶດດອກເນາະ ມັນໜັກ ເຮົາຂີ້ຄ້ານ ໄມ້ຕິ້ວ ເປັນຍາມເປັນຢາງນະ. ຊິພາພີ່ນ້ອງມາເບິ່ງເຮືອນເຮົາເດີ ເດ້ພີ່ນ້ອງ ເຮືອນຊານບ້ານຊ່ອງ ເຮືອນຢູ່ສວນເຮົາ ເປັນເຮືອນນ້ອຍຫຼັງໜຶ່ງ ເຮັດໄວ້ ພໍໄດ້ເປັນບ່ອນຊົນແດດຊົນຝົນ ຫຼັງບໍ່ໃຫຍ່ດອກພີ່ນ້ອງເອີຍ ພໍໄດ້ເຮັດບ່ອນພັກຜ່ອນ ບ່ອນນອນຫຼິ້ນນະ. ເຮັດກໍຍັງບໍ່ແລ້ວຊ້ຳ ສີກໍຍັງບໍ່ໄດ້ທາ ຂຶ້ນບໍ່ໄດ້ພີ່ນ້ອງ ຂຶ້ນບໍ່ໄດ້ນີ້ ພໍໄດ້ເປັນບ່ອນເຊົາ ບ່ອນຊົນແດດຊົນຝົນ ມາຮົ້ວມາສວນ ໝູ່ຄູ່ມາຫຼິ້ນມາຢາມ. ຝາກກົດຕິດຕາມເດີພີ່ນ້ອງເອີຍ ບໍ່ແຕ່ຝັ່ງໄທຝັ່ງລາວ ທັງຊ່ອງຢູທູບ ຜູ້ໃດຫຼິ້ນຜູ້ໃດເບິ່ງກໍເບິ່ງໃຫ້ຜູ້ຂ້ານີ້ ກົດຕິດຕາມໃຫ້ເດີພີ່ນ້ອງ. ນີ້ ຄລິບໜ້າເຈີກັນໃໝ່ພີ່ນ້ອງ.